ດີເນາະ, ມື້ນີ້ເຮົາຈະມາອັບເດດໃນການສ້າງສາລານ້ອຍເນາະ ທີ່ວັດບ້ານນາທອງເນາະ, ເຊິ່ງວ່າເຮົາຈະມາອັບເດດໃຫ້ທຸກທ່ານໄດ້ເບິ່ງວ່າເຮົາໄດ້ກຽມລົງມືເຮັດຮອດໃສເນາະ. ຫຼັງຈາກທີ່ເຮົາໄດ້ຊື້ເສົາເນາະ, ທາງວັດບ້ານນາທອງເນາະ ກຽມຊື້ເສົາ ແລ້ວກະໄດ້ຊື້ໂຄງຮ່າງເຫຼັກເນາະ ທີ່ວ່າຈະມາຈອດມຸງຫຼັງຄາເນາະ, ເຊິ່ງວ່າຕອນນີ້ກໍໄດ້ 40% ເນາະ. ນາຍຊ່າງເພິ່ນກໍໄດ້ມາຈອດເນາະ, ຈອດໂຄງເຫຼັກເນາະ, ເຊິ່ງຈະເອົາບັນຍາກາດມາໃຫ້ທຸກທ່ານໄດ້ເບິ່ງວ່າ ເຮົາອັບເດດໃນການສ້າງສາລານ້ອຍເນາະ ໄປຮອດໃສແລ້ວເນາະ, ວ່າທຸກທ່ານເນາະ ບາງທ່ານກໍຢາກຮູ້ເນາະວ່າສາລານ້ອຍເຮົາເນາະ ໄປສ້າງຮອດໃສແລ້ວເນາະ. ເຮົາຈະ ຜູ້ເປັນນາຍຊ່າງກໍແມ່ນນາຍບ້ານ ບ້ານນາທອງເຮົາເອງເນາະ, ເພິ່ນໄດ້ມາຈອດເຫຼັກ ມາເຮັດສາລານ້ອຍເນາະ. ຕອນນີ້ເພິ່ນກຳລັງຕີເສົາໂຄງຮ່າງ ກຽມຈະມຸງກະເບື້ອງເນາະ. ກໍຂໍຂອບໃຈເຈົ້າພາບທຸກສັດທາເດີເນາະ ທີ່ໄດ້ບໍລິຈາກປັດຈຸປັດໄຈໃນບຸນເຂົ້າພັນສາເນາະ, ເຊິ່ງລວມປັດຈຸປັດໄຈກໍໄດ້ 8 ລ້ານປາຍເນາະ. ຖືວ່າໄດ້ປັດຈຸປັດໄຈ ເຮົາກໍໄດ້ມາເຮັດເນາະ, ເຮົາໄດ້ຊື້ເສົາ ແລ້ວກໍຊື້ເຫຼັກເນາະ ທີ່ວ່າມາເຮັດສາລານ້ອຍເນາະ, ບ່ອນແມ່ອອກເພິ່ນແຕ່ງຢູ່ຄົວກິນເນາະ ໃຫ້ພໍ່ແມ່ຄູບາອາຈານໃນຍາມບຸນເນາະ. ຕອນນີ້ເນາະ ນາຍບ້ານເພິ່ນກຳລັງຈອດເຫຼັກເສົາໂຄງຮ່າງເນາະ. ແດດ ຫາກະແດດອອກເນາະ, ຝົນຕົກ ເຊິ່ງວ່າຝົນຕົກ 4-5 ມື້ລຽນກັນເນາະ, ເລີຍບໍ່ໄດ້ມາເຮັດວຽກ, ວຽກເພິ່ນກໍເລີຍໄດ້ໂຈະໄວ້ເນາະ. ເຊິ່ງວ່າຕອນນີ້ກໍມີແດດເນາະ, ແດດອອກມາເພິ່ນກໍໄດ້ມາເຮັດ. ຄືວ່າ 40% ເນາະ, ຍັງຫຼາຍຢູ່ເນາະ. ຍັງກະໂລປູເນາະ ແລ້ວກະປູນເນາະ ເປັນປູນ ແຕ່ວ່າຍັງຫຼາຍຢ່າງຢູ່ເນາະ ສາລານ້ອຍເຮົາ ຄືວ່ານາຍຊ່າງເພິ່ນກຳລັງລົງມືເນາະ. ເບິດແລ້ວວ່າຕິ. ໂຄງເນາະ ກຽມຈະມຸງກະເບື້ອງເນາະ. ກະຂໍຂອບມົກຂອບໃຈນຳເຈົ້າພາບ ເຈົ້າມູນລະສັດທາເພິ່ນເດີເນາະ ທີ່ວ່າເປັນເຈົ້າພາບ ເຈົ້າມູນລະສັດທາເນາະ ໄດ້ທານປັດໄຈກໍດີເນາະ ໄດ້ທານວັດຖຸກໍດີເນາະ ຂໍຂອບມົກຂອບໃຈທຸກທ່ານເນາະ ທີ່ໄດ້ທານປັດຈຸປັດໄຈເປັນວັດຖຸກໍດີເນາະ ທີ່ວ່າໄດ້ທານ ເຊິ່ງວ່າທາງວັດບ້ານນາທອງເນາະ ເພິ່ນກໍໄດ້ເຮັດສາລານ້ອຍເນາະ ສາລາບ່ອນແຕ່ງກິນໃຫ້ພໍ່ແມ່ຄູບາອາຈານເນາະ ຕ້ອນຮັບອອກຕົນຍາດໂຍມເນາະ ທີ່ມາເນາະ ເຊິ່ງວ່າເວລາຝົນຕົກເນາະ ເຮົາກໍບໍ່ມີບ່ອນທີ່ວ່າຈະແຕ່ງພາເຂົ້າເນາະ ເຮົາກໍເລີຍໄດ້ສ້າງສາລາເນາະ ສ້າງສາລານ້ອຍຂຶ້ນ ເພື່ອວ່າເປັນບ່ອນແຕ່ງຢູ່ຄົວກິນ. ທ່ານໃດເນາະ ຢາກເປັນເຈົ້າພາບ ທີ່ວ່າຍັງປັດຈຸປັດໄຈເຮົາຍັງບໍ່ທັນພຽງພໍເນາະ ປະເພດກະໂລເນາະ ກະໂລປູ ແລ້ວກະປູນເນາະ ທີ່ວ່າຍັງເນາະ ຍັງຫຼາຍຢູ່ເນາະ ກະຂ້າພະເຈົ້າຈະເອົາເບີໄວ້ກ້ອງຄລິບເດີເນາະ ຖ້າທ່ານໃດສົນໃຈເນາະ ຢາກທານເປັນປັດໄຈກໍດີ ທານເປັນວັດຖຸກໍດີເນາະ ຕິດຕໍ່ຫາເບີທີ່ຂ້າພະເຈົ້າຈະເອົາໄວ້ກ້ອງຄລິບເດີ. ຊົມບັນຍາກາດຢູ່ທີ່ທົ່ງນາເນາະ ໃກ້ວັດ. ສະບາຍດີເນາະ ມື້ນີ້ມາພົບກັບຂ້າພະເຈົ້າ ຊື່ວ່າຊື່ ຫຼວງຄຳໄພເນາະ ເຊິ່ງຈະພາມາຊົມບັນຍາກາດຂອງ ອັນນີ້ຈະ ເປັນສິມເນາະ ສິມຂອງບ້ານນາທອງຂອງເຮົາເນາະ ເພິ່ນກໍສ້າງໄດ້ຫຼາຍປີແລ້ວເນາະ. ມື້ນີ້ກໍຖືວ່າບໍ່ມີວຽກອີ່ຫຍັງເນາະ ກໍມາຖ່າຍຄລິບຫຼິ້ນເນາະ. ນີ້ກໍຈະເປັນແບບສວນດອກໄມ້ເນາະ ເພິ່ນກໍໃຫ້ອະນາໄມເນາະ ຕັດເພື່ອໃຫ້ມັນສວຍງາມ. ເຊິ່ງວິວບັນຍາກາດເນາະ ຖືວ່າຟ້າມືດເນາະ ຝົນຊິຕົກບໍ່ເນາະ ຟ້າມືດ. ຖືວ່ານາຍຊ່າງເພິ່ນຍັງເຮັດວຽກຢູ່ເນາະ ອາດຈະໄດ້ໂຈະກ່ອນເນາະ ເຊິ່ງວ່າເພິ່ນໄດ້ຈອດໂຄງຮ່າງເຫຼັກ ກຽມຈະມຸງກະເບື້ອງເນາະ.